ສະບາຍດີ ສະບາຍດີທຸກທ່ານ. ຕອນນີ້ເຮົາກຳລັງມາເລາະເບິ່ງສວນຂອງທາງອ້າຍເພິ່ນເນາະ. ຕອນນີ້ສວນເພິ່ນປະມານ 10 ປາຍພັນ. ຕອນນີ້ກຳລັງຈະໃສ່ປຸ໋ຍເກົ້າກະເສດນາໂນແບບນ້ຳກ່ອນ ແລ້ວຫຼັງຈາກນັ້ນຈະເອົາປຸ໋ຍເມັດອີກ 2 ໂຕນເນາະ ເພິ່ນຈະມາໃສ່ສວນ. ນີ້ສວນ ມີຄວາມຫຼາຍສະອອນ 10 ປາຍພັນ. ແຕ່ວ່າປີກາຍຜ່ານມາໄດ້ຜົນຜະລິດບໍ່ຮອດ 10 ປາຍພັນນະ ຄວາມໝາຍວ່າບໍ່ໄດ້ເຕັມສວນ ໄດ້ແຕ່ເຄິ່ງສວນວ່າຊັ້ນ. 2 ປີປາຍ ກາເຟ 2 ປີປາຍ. ໂອ້ ມັນເຫຼືອຕິດກັນ. ແມ່ນ ເຮົາຕ້ອງໄດ້ໃສ່ໂຕຝາສີສົ້ມ ນີ້ ພວກນີ້ຝາສີສົ້ມ ມັນຈະຊ່ອຍປ້ອງກັນໄວ້. ໂຕນີ້ບໍ່ໄດ້ໃສ່ປຸ໋ຍເຄມີເລີຍເນາະ ໂຕນີ້ໃສ່ ປຸ໋ຍເຄມີ ໃສ່ປຸ໋ຍເຄມີບໍ່? ໃສ່ບາງນີ້ນະ ບາງໝົດຝົນ ປູກໃໝ່ສັບໃໝ່ ປູກໃໝ່ສັບໃໝ່. ໂຕນີ້ແນວເກົ່າ ມັນຂາດອັນນີ້ນີ້ ຂາດສານອາຫານນີ້ ນີ້ ນີ້ ເຫຼືອງແບບນີ້ນີ້ ຂາດສານອາຫານ ມັນເຫຼືອງແບບນີ້ຊິຕາຍ ໃບໂດນໃບຫຍັງນີ້ ໃບໂດນ ໃບໂດນ ລາຍຕົວເຫຼືອງ ຂອງໃຜຄືກັນ ຂອງໃຜກໍມັກມີຄືກັນ. ສີດເລີຍ ມັນເປັນ ກິນນ້ຳພື້ນ ມີພະຍາດຢູ່ໃນດິນ. ແມ່ນ ມັນຕິດເຊື້ອລາ ມີພະຍາດຢູ່ໃນດິນ ຕ້ອງແກ້ໄຂບັນຫາໂດຍທີ່ວ່າໃສ່ປຸ໋ຍເກົ້າກະເສດນາໂນແບບເມັດນັ້ນ ເຮົາແກ້ໄຂບັນຫາດິນ. ບັດໂຕແນວນ້ຳນີ້ມັນໃສ່ສີດເພື່ອໃຫ້ປຸ໋ຍທາງໃບກັບທາງລຳຕົ້ນ. ແຕ່ວ່າເວລາການສີດຫັ້ນ ຄວາມໝາຍສີດພົ່ນ ບໍ່ຕ້ອງໃຫ້ມັນປຽກ ມັນຈັ່ງບໍ່ເປືອງປຸ໋ຍເຮົາ. ທາງເງົາ ທາງເອົານີ້ ພົ່ນອອກບາດດຽວເນາະ. ແມ່ນ ເຮົາກໍບໍ່ເຖິງຂັ້ນວ່ານ້ຳມັນຍ້ອຍອອກຈາກໃບຫັ້ນນະ ກະເສດຈົນຍ້ອຍເລີຍ. ແມ່ນ ບອກອັນນັ້ນສີດໃໝ່ ເວລາສີດແບບໃໝ່ ສີດມັນວ່າຍ້ອຍ ມັນຊິຄັກ ຍ້ອຍມັນຊິຄັກ ແມ່ນ ຄັກ ແຕ່ມັນເປືອງເຮົານີ້ແຫຼະ. ບໍ່ຕ່າງຫຍັງກັບຄົນເຮົາອາບນ້ຳຫັ້ນແຫຼະ ເອົາຊ່ຳພໍດີພໍງາມ. ປູກປີແລ້ວ ໃສ່ ໂດຍ ໂດຍ ມີແຕ່ຫຍ້າເນາະ ກ່ຽວກັບຫຍ້າ ເອົາຫຍ້າ ເອົາຫຍ້າບໍ່ໄດ້. ອັນນີ້ຄືເອົາຫຍ້າໄດ້ນະ ເອົາຫຍ້າໄດ້ນີ້ ເອີ້ນເອົາຫຍ້າໄດ້ນີ້ ຫຍ້າຍັງຫຼາຍນີ້ ເອີ້ນເອົາຫຍ້າໄດ້. ຫຍ້າໄດ້ ຫຍ້າໄດ້ ບໍ່ໄດ້. ຢູ່ທາງບ້ານກໍເມືອທາງບ້ານເວົ້າຫຍອກກັນນະ ນີ້ລະສວນເອົາຫຍ້າໄດ້ ເອີ້ນຫຍ້າເຕັມຈັ່ງຊີ້ ຫຼາຍກວ່າກາເຟ ເອົາຫຍ້າໄດ້. ບໍ່ໄດ້. ໄວ້ຄົນເຮັດສອງຄົນ. ເຮັດສອງຄົນກັບເອື້ອຍນີ້ບໍ່? ໂອ້ ສວນ 10 ປາຍພັນ ເຮັດສອງຄົນ. ເກັບໄວ້ແລ້ວ ແຕ່ວ່າໃຫ້ເຂົາເກັບຕິ ໃຫ້ເຂົາເກັບ. ແຕ່ທາງຂຶ້ນນີ້ແຫຼະ. ໂອ້ ແມ່ນຫຼາຍເລີຍເວີຍ ເນາະ ແມ່ນ. ໂອ້ ອ້າຍກໍເກັ່ງເນາະ ເອື້ອຍກໍອ້າຍເກັ່ງຢູ່ ເຮັດຜູ້ດຽວສອງຄົນ. ໂຕນີ້ກັບໂຕຢູ່ຖຽງນະໄດ້ປິດ. ໂຕໃດມັນບໍ່ໄດ້ ໂຕໃດມັນທາງໃດບໍ່ໄດ້ ເບື້ອງພຸ້ນເນາະ. ໂອ້ ຕອນນັ້ນຕ້ອງໄດ້ໃສ່ປຸ໋ຍອ້າຍ ມັນຮອດຍາມໃສ່ປຸ໋ຍໄດ໋ ຮອດຍາມໃສ່ປຸ໋ຍນີ້ ຫັກແບບນີ້ດ້ວງເດ້ນີ້. ເອົາ ຕົວນັ້ນຖືກຕ້ອງຮະ ຖືກຕ້ອງຫັກບໍ່? ເພາະວ່າຄືທາງສວນນ້ອງເພິ່ນເຫັນແບບອັນນີ້ໃຫຍ່ນີ້ ຫັກດ້ວງແບບ ຕົວດ້ວງ ດ້ວງກັດ. ດ້ວງກັດນີ້ ມັນຝັງຢູ່ໃນພຸ້ນນີ້ ມັນຈຶ່ງເຫັນ. ແມ່ນບໍ່ ກາເຟນີ້ ມັນບໍ່ແມ່ນລະດັບຫຼາຍປີແມ່ນບໍ່ອັນນີ້? ຫຼາຍປີແລ້ວ. 30 40 ບໍ່? ບໍ່ ບໍ່ເຖິງ. ບໍ່ເຖິງບໍ່? 20 ປາຍ ຊິປະມານ 20 ປາຍ. 7 ປີ 8 ປີ. ໂອ້ 8 ປີ. ສວນຕອນນີ້. ສວນຕອນນີ້ບໍ່? ອ້າຍປູກເອງເລີຍບໍ່ ສວນຕອນນີ້? ຕອນນີ້ນຳຫຼັງໝູ່. ປູກເອງບໍ່ ຫຼືວ່າອັນນັ້ນ? ປູກເອງຕິ. ອັນນີ້ເນາະ. ແຕ່ລູກຍັງນ້ອຍ ລູກຊ່ອຍປູກ. ຊ່ອຍປູກ. ລູກໄດ້ 5 ປີ. ພຸ້ນ ຍ່າງມາແຕ່ພຸ້ນ. ກວ້າງເດ້ເນາະ 10 ປາຍພັນນີ້ຈະໄດ້ຊັ້ນ. ຄືວ່າຮົ່ມກໍຮົ່ມໂພດ. ແມ່ນ ຮົ່ມກໍມີສ່ວນ. ຊິເອົາຮົ່ມອອກໝົດ. ເອົາຮົ່ມອອກ. ຄວາມຄິດອ້າຍນີ້ຊິເອົາຮົ່ມອອກເບິດບໍ່ ຫຼືຊິເອົາອອກເຄິ່ງໜຶ່ງ? ຊິເອົາເຄິ່ງໜຶ່ງ. ເອົາອອກເຄິ່ງໜຶ່ງ. ເພາະວ່າຫຼັກການແລ້ວມັນຕ້ອງໃຫ້ຮົ່ມແດ່ແດດແດ່. ຄັນເຮົາບໍ່ມີຮົ່ມລະ ສະແດງວ່າຍາມແລ້ງເຮົາຕ້ອງໄດ້ຫົດນ້ຳ. ແມ່ນ. ແບບດຽວກັບຫວຽດເຂົາເຮັດ. ເສຍຕົວດຽວກັນວ່າອອກຮົ່ມ. ແມ່ນ. ອອກໝົດມັນຫົດນ້ຳກໍຈະວ່າແລ້ວ. ແມ່ນ ຄືຂອງເຂົາເຮັດ ເຂົາຍາມ ເຂົາບໍ່ຕ້ອງໃສ່ຕົ້ນໄມ້ດອກ ຂອງຍາມແລ້ງເຂົາກໍຫົດນ້ຳ ເພື່ອໃຫ້ຄວາມຊຸ່ມ. ອັນນີ້ບັດນີ້ເຮົາເອົາໃສ່ບໍ່ໃຫ້ມັນຮ້ອນແຮງ ຮົ່ມ ມັນບໍ່ໄດ້ຮົ່ມກົກໄມ້ຕົວນີ້ນະ ໄດ້ຮົ່ມກົກໄມ້ຕົວນີ້. ໄດ້ຮົ່ມກົກທອງ. ກົກທອງ. ກົກທອງຮາກມັນຍາວ ມັນກໍ ບໍ່ໄດ້ ກໍໜຶ່ງມັນກໍກົງໂລກ. ດຸມຄວາມຊື້ນ ຕ້ອງໄດ້ຊີນ ຕ້ອງໄດ້ຕັດ ຕ້ອງໄດ້ຫຍັງ. ອ້າຍບໍ່ໄດ້ຊື້ອັນນັ້ນ ຈັກໄຟຟ້າບໍ່ ມາຕັດບໍ່? ຮະ? ບໍ່ໄດ້ລອງຊື້ ບໍ່ໄດ້ຊື້ຈັກຕັດໄຟຟ້າມາຕັດບໍ່? ຈັກ ແບບ ເລື່ອຍໄມ້ບໍ່? ແມ່ນ ແບບໄຟຟ້ານະ ພໍໄດ້ດີ. ບໍ່ ບໍ່ ບໍ່ໄດ້ຕັດບໍ່? ມີແຕ່ຈັກອັນນີ້ເລີຍ ຈັກຕິດຈັກ. ໂອ້ ຈັກຕິດຈັກມັນໃຫຍ່ ຕັດຕົ້ນໄມ້ໃຫຍ່ ວ່າໝາຍຄວາມວ່າເຮົາຕົວນ້ອຍໆ ຈັ່ງຊີ້ ມັນກໍຊິປະຢັດແຮງເຮົາ. ວ່ານ້ອງກຳລັງຊິຊື້ ກໍວ່າຊິຖາມອ້າຍ ຢ້ານວ່າອ້າຍຊື້ ແລ້ວຊິຖາມວ່າລຸ້ນໃດມັນດີ. ໂອ້ ອັນນັ້ນ ເພາະວ່າຄັນຊິດີ ດີຫຍັງນີ້ ນ້ອຍ ຕົວນ້ອຍນະ. ແມ່ນ ຕົວນ້ອຍກໍ ກໍໃຊ້ດາບນ້ອຍ. ວ່າຊິສັ່ງຊື້ນຳເຂົາຢູ່ນີ້ ເຂົາວ່າມັນ 3-4 ແສນ 4-5 ແສນນີ້ນະ. ຈັກໃສ່ນ້ຳມັນນັ້ນແຫຼະ ຕົວນັ້ນເລື່ອຍ. ຈັກແບບສະຫວ່ານໄຟຟ້າຫັ້ນນະ ແຕ່ມັນເປັນແບບເລື່ອຍ. ໂອ້ ມີແບັດສາກເອົາຈັ່ງຊີ້ ເຮົາກໍພໍໄດ້ຕັດ ດີແລ້ວ ກັບໃສ່ພ້າໃສ່ຫຍັງຕັດເອົາ ເພາະມັນຕ້ອງໄດ້ດີ ຕ້ອງໄດ້ແຕ່ງນຳ. ວ່າເກັບແລ້ວສ້າງອອກມາ ສ້າງເລີຍ ສ້າງ. ຕ້ອງໄດ້ ແມ່ນບໍ່ ຕົວນີ້ບໍ່ ຕົວວ່າກາເຟກາງ? ບໍ່ ຕົວນີ້ຂອງເຂົາ. ໂອ້ ຂອງເຂົາເນາະ. ກາເຟກາງຍ່າງເມືອ. ເກັບກາເຟ ເກັບໃສ່ ເກັບລົງ ວ່າຊິເກັບຊິຮູດເລີຍ. ຮູດເລີຍ. ກ່ຽວຫຼາຍ. ໂອ້ ກະແຈລົດນ້ອງປະໄປໂລດ ຄືຊິບໍ່ເປັນຫຍັງເນາະ ເກີດມາໆນະ.